ເຄ ເຮົາມາຕໍ່ພາກທີສາມກ່ອນ ແຕ້ມຕໍ່. ພາກທີນີ້ຈະໄດ້ໃສ່ແກນ x ຕົວເລກລຳດັບ ຕົວເລກແມັດ ຄືເຮົາຈະມາກົດ Caustics ຄືເກົ່າ ກົດ Line ເຮົາຈະລັນໃຫ້ມັນຢູ່ລະດັບນີ້ ປະມານຈັກແມັດຕົວນີ້ ປະມານນີ້ ວາງເລີຍ. ເຮົາກໍຈະໄດ້ເສັ້ນລາຍເນາະ ເສັ້ນໂປລີລາຍ. ທີນີ້ເຮົາຈະເຊັດໄປນີ້ ທີນີ້ເຮົາຈະເຊັດເປັນອັນນະ ຈຸດທີ່ເຮົາເກັບຕົວຢ່າງ ເຮົາຈະຂຽນເປັນ sample line ກໍໄດ້ sample line ກໍມາເຂົ້າເມນູ ເຂົ້າເມນູຕົວນີ້ເນາະ Modify Line ເຮົາກຳນົດ 1 ແມັດ ໃຫ້ມັນອອກ 1 ແມັດ ໃຫ້ອອກເປັນຊິມບູນ ເປັນກາກະບາດ ກາກະບາດນີ້ຈະເອົາປະມານຫ້າ ເລືອກເອົາ sample line ເນາະ ກົດໂອເຄ ໂອເຄ ອອກມາ ອອກມາເນາະ. ບາດນີ້ເຮົາລອງ ເຮົາຢາກໄດ້ໂຕໜັງສືອອກມາຊີ້ ໜັງສືຍັງບໍ່ທັນໄດ້ເທື່ອ. ໂອເຄ ດຽວເຮົາໄປເອີ້ນຕົວເລກລຳດັບ ຕົວເລກແມັດມາກ່ອນ ກົດ sample line ແລ້ວກໍກົດ use starting start ໜຶ່ງ ໜຶ່ງ ສອງ ສາມ ອອກມາ ຕົວເລກມັນໃຫຍ່ ເອົາ ເລກໜຶ່ງບໍ່ມີ ເລກໜຶ່ງເຮົາຊິເພີ່ມເລກໜຶ່ງໃສ່ ເອົາເລກຫ້າ ຊິເພີ່ມເລກໜຶ່ງ ເພີ່ມເລກໜຶ່ງໃສ່ sample line ເນາະ ຕ້ອງໄປກົດ edit ກ່ອນ ກົດ point ກໍໜຶ່ງໃສ່ ສັງເກດເບິ່ງ ຈຸດນີ້ໃສ່ ໜຶ່ງຈະເປັນສູນ ສູນ ທີນີ້ເຮົາມາ chart ໜຶ່ງ ອັນນີ້ລຶບອອກຕົວນີ້. ໂອເຄ ດຽວນີ້ເຮົາມີເລກລະ ເຮົາໄປແທກ ແທກແຕ່ລະຫ້ອງຊິໄດ້ແມັດແທ້ບໍ່ ຈາກນີ້ມາ 1 ແມັດເປະ 1 ແມັດ ນີ້ເນາະ ມັນຊິ 10 ແມັດ ກໍຈະໄດ້ເສັ້ນນີ້ລະ. ເຮົາກໍບໍ່ຈຳເປັນແຕ້ມແກນ ແກນນີ້ກໍໄດ້ ແກນກໍໄດ້. ເຮົາຈະບອກວ່າເຮົາເກັບຕົວຢ່າງເທົ່າແມັດ ຈະປັບຕົວເລກ ບາດນີ້ ເຮົາກໍຈະມາແຕ້ມ ເຮົາຈະມາແຕ້ມເປັນ Auto Path ຢູ່ໃນ ຂັ້ນຕອນນີ້ເຮົາກໍຈະໄດ້ລາຍຕົວນີ້ແລ້ວ. ພາກນີ້ເຮົາມາເອົາລາຍ ເອົາລາຍ ແຕ່ເອົາລາຍນີ້ຢາກແຈ້ງກວ່າ ໃສ່ 55 ແຕ່ເອົາລາຍຈາກ 35 ພາກນີ້ເຮົາຢຸດເທົ່ານີ້ກ່ອນເນາະ ເຮົາຈະໄປຕໍ່ພາກຕໍ່ໄປ ເພາະວ່າມັນຈະໄດ້ຫຼາຍເມກ ຫຼາຍເມກຈະສົ່ງຍາກຕໍ່ການສົ່ງຂໍ້ມູນ.